ຢູ່ດ້ານຫຼັງພໍ່ສອນນີ້ຄືຕະຫຼາດກຸງສີ ເປັນຕະຫຼາດຊື້ຕະຫຼາດຂາຍ ຖືວ່າໃຫຍ່ທີ່ສຸດໃນປະເທດລາວເລີຍລະເນາະ ຢູ່ທາງນະຄອນຫຼວງວຽງຈັນເດ້ ຕະຫຼາດກຸງສີເນາະ. ມື້ນີ້ພໍ່ສອນກະມາເອົາເຄື່ອງ ມາກຽມເອົາເຄື່ອງໄປຂາຍເນາະ ເພາະວ່າຊ່ວງໄລຍະວັນທີ 15 16 17 ສາມມື້ນີ້ ຖືວ່າເພິ່ນຂາຍຢາງພາລາ ແລ້ວກໍເລີຍໄດ້ມາຮັບເຄື່ອງເອົາໄປຂາຍຕໍ່ຢູ່ທີ່ຕະຫຼາດກຸງສີນີ້ລະ ມາຕະຫຼອດເນາະ ທຸກໆອາທິດຈະມາເທື່ອໜຶ່ງ. ຕອນນີ້ຖືວ່າພໍ່ຄ້າກຳລັງເອົາເຄື່ອງມາໃສ່ລົດໃຫ້ຢູ່ ລໍຖ້າເຄື່ອງ. ເປັນຈັ່ງໃດພໍ່ແມ່ພີ່ນ້ອງ ພໍ່ໆແມ່ໆ ໄດ້ເບິ່ງໄລສົດຂອງອັນເພຈອາຈານພູສີວິໄລໃນຄ່ຳຄືນທີ່ຜ່ານມາ ເປັນຈັ່ງໃດ ຮູ້ສຶກມ່ວນ ແລ້ວກະຮູ້ສຶກເຕັມອີ່ມດີບໍ່ພີ່ນ້ອງ? ຄອນເສີດເພິ່ນໄລສົດມື້ນັ້ນ ຖືວ່າຈັດໄປເລີຍ 3 ຊົ່ວໂມງກວ່າໆ ອາຈານພູບອກວ່າ ຄັນວ່າແຟນຄລັບ FC ພໍ່ໆແມ່ໆ ບໍ່ຍອມລົງຈາກໄລ ເພິ່ນກະບໍ່ຍອມລົງຄືກັນ ເພິ່ນວ່າ ໄລຈົນສຸດກົກສຸດປາຍເລີຍລະມື້ນັ້ນ. ຕອນນີ້ເຄື່ອງມາລະ ສາລີ ສາລີມາແລ້ວ ສາລີ ແມ່ຄ້າເພິ່ນໃຈດີ ເພາະວ່າມື້ນີ້ຜົວເພິ່ນບໍ່ມາສົ່ງ ມາເອງເລີຍ. ທາງດ້ານອາຈານພູສີວິໄລວ່າຈັ່ງຊັ້ນເນາະ ແລ້ວກໍມາຕໍ່ທີ່ນອກທີ່ດ້ານລາວ ເພິ່ນວ່າ 13 ເພງທີ່ພໍ່ພູເພິ່ນໄດ້ຕັ້ງຄອນເຊັບໄວ້ໃຫ້ ນ້ອງທິດາລາວວ່າບໍ່ສະໃຈວ່າຊັ້ນ ຍັງບໍ່ພໍໃຈຢູ່ 13 ເພງລວດ ຍັງບໍ່ພໍໃຈ ແຕ່ວ່າຍັງຍາວຕໍ່ໄປໄດ້ອີກຢູ່. ສະແດງວ່ານ້ອງເລີ່ມເປັນມືອາຊີບຂຶ້ນລະພີ່ນ້ອງ ວ່າຈະເປັນທັງການຮ້ອງການລຳ ແລະການສະແດງທາງດ້ານໜ້າເວທີ ຖືວ່ານ້ອງເອົາຢູ່ໝົດທຸກຢ່າງເລີຍ ຖືວ່າເວທີດຽວຈົບເລີຍ ບໍ່ວ່າຈະເປັນເວທີໃຫຍ່ຫຼືເວທີນ້ອຍເນາະ. ຖ້າທາງເຮົາເບິ່ງເວທີນັ້ນກໍຄືເປັນເວທີທີ່ຈະມີແຕ່ເຄື່ອງສຽງເນາະ ເຄື່ອງສຽງ ແລ້ວກໍມີເປີດຊາວເອົາ ເປີດຊາວດົນຕີເອົາເນາະ ແລ້ວກໍຂຶ້ນໄປ. ແຕ່ວ່າເຖິງວ່າຈະເປັນເວທີຄອນເສີດນ້ອຍໆ ແຕ່ເຕັມອີ່ມ ແລ້ວກໍເຕັມພະລັງດ້ວຍທີ່ບັນຍາກາດ ຖືວ່າທາງດ້ານໜ້າເວທີຍັງລຸກເປັນໄຟສ່ຳນັ້ນ ໄລສົດກໍບໍ່ແມ່ນທຳມະດາ ກໍບໍ່ໃຫ້ນ້ອຍໜ້າໃຜເນາະ. ທາງຊ່ອງຂອງພໍ່ພູສີວິໄລເພິ່ນໄດ້ໄລໃນຄ່ຳຄືນທີ່ຜ່ານມານັ້ນນະ ກໍຖືວ່າບໍ່ແມ່ນທຳມະດາພີ່ນ້ອງ. ຖືວ່າພໍ່ໆແມ່ໆ FC ຕ່າງກໍໄປແຫ່ໃຫ້ກຳລັງໃຈນ້ອງທິດາລາວຈົນລົ້ນໜ້າຈໍເລີຍລະພີ່ນ້ອງ. ສ່ວນທາງດ້ານແມ່ຈຽບ ແລ້ວກະທາງພີເຄສີວິໄລ ແລ້ວກະທາງນ້ອງປັດຖະນາເນາະ ເມື່ອຄືນນີ້ເຂົາເຈົ້າກໍເຮັດໄດ້ດີ ແລ້ວກະສະແດງອອກມາໄດ້ແບບມືອາຊີບທຸກໆຄົນເລີຍ ທາງບ້ານສີວິໄລ. ໂດຍສະເພາະກໍແມ່ນຜູ້ຄວບຄຸມສຽງ ກໍຄືຊາວເອັນຈິເນຍ ກໍຖືວ່າເພິ່ນປ່ອຍເພງອອກມາເປັນແຕ່ລະໄລຍະ ກໍຖືວ່າຖືກຈັງຫວະ ແລ້ວກໍຖືກໂອກາດເນາະ. ແລ້ວກໍພໍ່ພູສີວິໄລເພິ່ນກໍໄດ້ມາເທສໄມ ແລ້ວກໍລອງໄມ ເພາະວ່າເລີ່ມແລກແມ່ນພໍ່ພູເປັນຄົນຂຶ້ນກ່ອນ ເພາະວ່າເປັນຫົວໜ້ານຳທີມເດ້ເນາະພີ່ນ້ອງ. ກໍຄືວ່າຄອນເສີດແມ່ນຄອນເສີດພໍ່ ແຕ່ພາລູກໆໄປນຳ ທາງເຈົ້າພາບເພິ່ນກໍບໍ່ໄດ້ຕິໄດ້ວ່າແມ່ນຫຍັງເນາະ ກໍຖືວ່າຍິນດີເນາະ ກໍຖືວ່າໃຫ້ນ້ອງໆ ແລ້ວກໍບັນດາລູກໆໄດ້ໄປຝຶກຝົນຜົນງານເນາະ ກໍຖືວ່າສັ່ງສົມຜົນງານຕໍ່ໆໄປ ມັນກໍຄືຊອກຫາປະສົບການເນາະ ຢູ່ໜ້າເວທີສະສົມໄປເລື້ອຍໆ ແລ້ວກໍມີການຕໍ່ຍອດທຳບຸນເນາະ ເພາະວ່າເຫັນພໍ່ພູເພິ່ນເອົາອັນ ໄປ ເຫັນພໍ່ພູເພິ່ນຂໍເອົາບາດນຳເຈົ້າພາບມາເນາະ ກໍຖືວ່າເຮັດເງິນທຳບຸນເນາະ ຊ່ອຍວັດຊ່ອຍວາ ກໍຖືວ່າສະສົມບຸນບາລະມີໄປ. ມາແລ້ວ ມາແລ້ວ ນີ້ໆໆໆ ໃຫ້ຖືກ່ອນ ປຶບປັບ ນີ້ ໂອ້ ມື້ນີ້ມາຢາກສວຍໜ້ອຍໜຶ່ງມື້ນີ້ ເພາະວ່າລູກຫັ້ນເສັງ ລູກເສັງແລ້ວເລີຍໄດ້ໄປສົ່ງລູກໄປໂຮງຮຽນສາກ່ອນ 7 ໂມງອອກພຸ້ນມາ 7 ໂມງ 7 ໂມງເຄິ່ງອອກພຸ້ນມາ. ເອົ້າ ມັນມາເຮງໆ ກຸດຈີນ 新年快乐 新家如意 新年发财 新年快乐 恭喜发财 红包拿来. ສຳລັບການແຕ່ງກາຍເນາະ ກໍຖືວ່າແຕ່ງກາຍແບບສຸພາບຮຽບຮ້ອຍເນາະ ໂດຍສະເພາະກໍແມ່ນນ້ອງທິດາລາວເນາະ ກໍຈະນຸ່ງຜ້າສິ້ນ ນຸ່ງສິ້ນ ເກົາຜົມບ່ຽງແພເນາະ ຕາມແບບລາວໆຂອງພວກເຮົາທີ່ນັບຖືກັນມາຕັ້ງແຕ່ຊ້ານານວ່າຊັ້ນຊະ. ພາະວ່າຮັກສາຮີດຄອງວັດທະນະທຳອັນນີ້ໄວ້ເນາະ ບໍ່ວ່ານ້ອງຈະໄປຕົກຢູ່ໃສກະ ພໍ່ພູກະໃຫ້ແຕ່ງກາຍເປັນແບບລາວໆເນາະ ເອກະລັກກະຄືຄົນລາວເນາະ ກະເລີຍສົມສາຍາວ່າເປັນນ້ອງທິດາລາວນັ້ນລະພີ່ນ້ອງ. ເວລາຊິເຂົ້າວັດເຂົ້າວາເນາະ ເຮົາກໍຕ້ອງໄດ້ແຕ່ງກາຍໃຫ້ສຸພາບຮຽບຮ້ອຍ ບໍ່ວ່າຈະເປັນເລື່ອງເສື້ອຜ້າໜ້າຜົມເນາະ ກ່ອນຊິເຂົ້າວັດເຂົ້າວາ ສົມກັບງານວັດງານວາ ແລ້ວກະສົມກັບງານທີ່ໄດ້ໄປເຮັດບຸນເນາະພີ່ນ້ອງເນາະ. ກໍຖືວ່າພໍ່ໆແມ່ໆຢູ່ທາງບ້ານ ແລ້ວກະທັງພໍ່ໆແມ່ໆເບິ່ງຢູ່ໄລຟ໌ສົດເນາະ ກໍຖືວ່າເອີ້ນໄດ້ວ່າໄດ້ອີ່ມບຸນອີ່ມໃຈກັນໄປນຳເລີຍເນາະ ສຳລັບໃນຄ່ຳຄືນທີ່ຜ່ານມາເດີພີ່ນ້ອງເດີ ເພິ່ນໄດ້ເຮັດອອກມາໄດ້ດີ ບໍ່ແມ່ນທຳມະດາເນາະ ບ້ານສີວິໄລ ນີ້ລະຄືພະລັງ FC ເນາະ. ແລ້ວກະວັນທີ 20 ນີ້ເນາະ ກໍຖືວ່າເພິ່ນຈະໄດ້ເດີນທາງໄປຕໍ່ອີກໃດ໋ພີ່ນ້ອງ. ຂ່າວໆເລື່ອງການຂຶ້ນຄອນເສີດ ຫຼືວ່າຂ່າວໆເລື່ອງການຂຶ້ນເວທີຂອງບ້ານສີວິໄລນີ້ ຖືວ່າຕອນນີ້ນີ້ຖືວ່າຄິວຍາວຢຽດເລີຍເນາະ. ວັນທີ 31 ເດືອນມີນາຄົມ ກໍຈະໄດ້ເດີນທາງກັບຄືນມາທາງປະເທດລາວ ກໍຄືໄປແຂວງຈຳປາສັກບໍພີ່ນ້ອງ. ພີ່ນ້ອງທາງແຂວງຈຳປາສັກກໍກຽມຕ້ອນຮັບນ້ອງທິດາລາວນຳເດີເນາະ. ຈຳປາດອກນີ້ ຫຼືວ່າຈຳປາຕົ້ນນີ້ໄດ້ຄືນສູ່ຕົ້ນແລ້ວຕອນນີ້ເນາະ. ແລ້ວກໍມີຂ່າວກະຊິບກະຊາບຂຶ້ນມາເນາະ ວົງດົນຕີເບີໃຫຍ່ຂອງລາວເຮົາ ກໍຄືວົງດົນຕີດາວເໜືອເນາະ. ວົງດົນຕີດາວເໜືອ ເຊິ່ງເປັນວົງດົນຕີດັງ ວົງດົນຕີໃຫຍ່ທີ່ສຸດ ໂດຍສະເພາະກໍແມ່ນຢູ່ນະຄອນຫຼວງວຽງຈັນເນາະພີ່ນ້ອງເນາະ. ເພິ່ນກໍໄດ້ທາບທາມມາ ໄດ້ມີການເຊື້ອເຊີນນ້ອງທິດາລາວມາຮ່ວມງານນຳເນາະ ມາຂຶ້ນຄອນເສີດນຳ. ຫວັງວ່າພໍ່ແມ່ພີ່ນ້ອງທົ່ວປະເທດ ຫຼືວ່າພໍ່ແມ່ພີ່ນ້ອງທາງຝັ່ງວຽງຂອງພວກເຮົາເນາະ ກະກຽມຕິດຕາມລໍຄອຍເນາະ ວ່າເພິ່ນຊິປະກາດມາມື້ໃດ. ກໍມີຂ່າວແວ່ວໆມາແລ້ວໃດ໋ພີ່ນ້ອງ. ຖືວ່າລູກສາວພໍ່ພູປີນີ້ ຖືວ່ານອກຈາກຈະມີລູກສາວດົກແລ້ວ ຍັງເປັນລູກສາວທີ່ມີຄຸນນະພາບເບິດທຸກຄົນເລີຍ. ທຸກຄົນຖືວ່າເປັນໜ້າທີ່ກໍຄືວ່າບ້ານສິລະປິນເນາະພີ່ນ້ອງເນາະ. ກໍຕ້ອງວ່າໃນການຮ້ອງການລຳ ຕ້ອງຝຶກຝົນໄປເລື້ອຍໆເນາະ. ເວລາວ່າງໆ ພໍ່ພູກໍຈະພາໄລຟ໌ສົດ ແລ້ວກະເວລາວ່າງໆ ກໍຄືວ່າອອກຈາກໄລຟ໌ສົດມາ ກໍຈະມີການຊ້ອມການຫຍັງເນາະ. ແລະນີ້ກໍຄືເປັນຂ່າວເປັນຄາວຂອງບ້ານສີວິໄລ ທີ່ພໍ່ສອນໄດ້ຫຍິບຍົກມາເລົ່າສູ່ພໍ່ແມ່ພີ່ນ້ອງເຮົາຟັງ. ກໍອາດຈະແປກໆແດ່ຈັກໜ້ອຍມື້ນີ້ ເພາະວ່າໄດ້ອອກນອກສະຖານທີ່ເນາະ ໄດ້ມາເອົາເຄື່ອງຫັ້ນລະເນາະ. ກຳລັງຊິເດີນທາງກັບບ້ານລະຕອນນີ້ນີ້. ຂໍໃຫ້ພໍ່ແມ່ພີ່ນ້ອງ ຊິວ່າເດີນທາງຢູ່ເນາະ ກໍຂໍໃຫ້ເດີນທາງດ້ວຍຄວາມປອດໄພ. ສຳລັບພໍ່ແມ່ພີ່ນ້ອງທີ່ຮັບຊົມຄລິບຂອງພໍ່ສອນຢູ່ຕອນນີ້ ກໍຂໍໃຫ້ມີຄວາມສຸກເດີ ຖືກຫວຍລວຍເບີກັນທຸກຄົນເນາະ. ສຳລັບຄລິບນີ້ ພໍ່ສອນເອງກໍຊິຂໍລາໄປກ່ອນ ພົບພໍ້ກັນໃໝ່ໃນຄລິບໜ້າເດີ. ສະບາຍດີ.